ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP. ມື້ນີ້ເຮົາຊິມາຣີວິວເຄື່ອງໃຫ້ລູກຄ້າເນາະ. ໂຕນີ້ລູກຄ້າທາງຫຼວງພະບາງເພິ່ນຈັດ. ໂຕນີ້ບລັອກທີໜຶ່ງຈະເປັນແທັກຕິຄໍເນາະ ແທັກຕິຄໍໃສ່ກັບຖັງຄາບອນ. ໂຕນີ້ຈະເປັນແລັກແປດແຫວນເນາະ ແລັກແປດແຫວນ ເລົາ FX ແອກັນເນາະ ໂຕນີ້. ສ່ວນເກັບສຽງຈະເປັນຂອງເກມເຕັກ. ໄລຍະຊູມຂອງກ້ອງຈະຢູ່ທີ່ 4-16 ເນາະ ຄູນ 43 ໂຕນີ້ນະ. ໂຕນີ້ຈະເປັນແທັກຕິຄໍໂມເດວ 2024 ເນາະ ແຕ່ຜະລິດ 2026 ຫາກະຜະລິດເນາະ ຫາກະອອກມາ. ໂຕນີ້ຊຸດອັບເກຣດຮຽບຮ້ອຍເນາະ ລູກຄ້າອັບເກຣດເປັນແຫວນໂມມິຍາ ແລ້ວກະອັບເກຣດສະປຣິງຂອງແທ້. ສ່ວນໂຕແທັກຕິຄໍນີ້ຈະມີສາມາດທັບຖ່າຍໄດ້ເນາະ ກົດທັບຖ່າຍແບບນີ້ ນີ້. ແລ້ວຈະມີບ່ອນປັບສະປຣິງເນາະ ສາມາດປັບສະປຣິງຄ້ອນໃຫ້ຄ່ອຍ ຫຼືວ່າແຮງໄດ້ເນາະ ຕາມໃຈມັກ. ໂຕນີ້ຈະໃສ່ກັບໂມ່ 11 ນັດເນາະ ຈະເປັນໂມ່ຂອງອາລູ. ເຊບຕີ້ຈະເປັນເຊບຕີ້ໂຕສີແດງ. ສ່ວນໂຕທີສອງ ໂຕທີສອງ ໂຕນີ້ຈະເປັນທັອບເອເນາະ ໂຕນີ້ເປັນທັອບເອເຂົ້າມາໃໝ່. ເສີມໃສ່ 24 ແຫວນ ໃສ່ກັບຖັງຄາບອນ 0.05 ເນາະ ຫຼືວ່າເຄິ່ງລິດ ໃສ່ກັບເກັບສຽງເກມເຕັກຄືກັນ. ເລົາຈະເປັນ FX ແອກັນຄືກັນເນາະ. ກິບມືລູກຄ້າຈະຈັດເປັນກິບມືໄມ້ສີລຸ້ງເນາະ ສີລຸ້ງ ເປັນທັອບເອ. ສ່ວນໂຕນີ້ທັອບເອໂມເດວໃໝ່ນີ້ ຈະມີເຊບໄກໝູນຂ້າງເນາະ ຈະມີໝູນຂ້າງແບບນີ້ ນີ້ ໝູນຂ້າງແບບນີ້. ຊຸດກ່ອນມັນຈະກົດເປັນປຸ່ມກົດທຳມະດາແບບນີ້ເນາະ ສ່ວນໂມເດວໂຕໃໝ່ຈະມີເຊບຕີ້ແບບນີ້. ໂຕນີ້ເປັນທັອບເອໃສ່ກັບ 24 ແຫວນ ຖັງຄາບອນ. ໂຕນີ້ຈະທັອບເອຄືກັນເນາະ ທັອບເອຄືກັນ. ໂຕນີ້ຈະເປັນເກັບສຽງເກມເຕັກຄືກັນ ແລັກແປດແຫວນ. ໂຕນີ້ລູກຄ້າບວກເສີມເນາະ ໂຕນີ້ໃສ່ກັບແຫວນຮັດຖັງ ແຫວນ ສຳລັບລູກຄ້າຢາກໄດ້ແຫວນຮັດຖັງ ໂຕນີ້ເຮົາກໍມີຄືກັນເນາະ. ສຳລັບລູກຄ້າມາຈາກຢູທູບ ເຮົາຈະມີໂປໃຫ້ ທັກມາຫາວັອດແອັບເນາະ ເຮົາຈະມີໂປໃຫ້ເດີ. ຫຼຸດໃຫ້ໜ້ອຍໜຶ່ງເນາະ ສ່ວນລູກຄ້າທາງຢູທູບເນາະ. ສ່ວນໂຕນີ້ລູກຄ້າຈະຈັດເປັນຂາເສີມໃສ່ລາງ ໂຕນີ້ຈະຢູ່ທີ່ 20 ມິນເນາະ ສ່ວນທໍ່ຈະທໍ່ 30 ໃສ່ກັບຂາກ້ອງສີນ້ຳຕານເນາະ. ກ້ອງລູກຄ້າຈະຈັດເປັນກ້ອງ BSA ເນາະ 4-14 ຄູນໃຫ້ 44. ກ້ອງ BSA ຈະມີຈ້ຳເມັດເຄິ່ງກາງເນາະ ແຕ່ບໍ່ມີໄຟໃນເລນໂຕນີ້. ຈະມາສາມຊຸດນີ້ເລີຍເນາະມື້ນີ້. ສຳລັບລູກຄ້າຜູ້ໃດສົນໃຈເຄື່ອງ ແມ່ນສາມາດທັກເບີໜ້າໂປຣໄຟລ໌ໄດ້ເນາະ ເຮົາຈະມີແອດມິນຕອບໃຫ້ທາງເຟສ ທາງວັອດແອັບເນາະ.